ວັນທີ 4 ກຸມພາ 2026 ນີ້ ທີ່ຫ້ອງປະຊຸມຫ້ອງວ່າການເມືອງຄຳເກີດ ໄດ້ຈັດກອງປະຊຸມເປີດກວ້າງຄົບຄະນະບໍລິຫານງານພັກເມືອງຄຳເກີດ ຄັ້ງທີ 5 ສະໄໝທີ 10 ພາຍໃຕ້ການເປັນປະທານຂອງທ່ານ ກີ ຊົງລາວາງ ເລຂາພັກເມືອງຄຳເກີດ ເຂົ້າຮ່ວມເປັນປະທານ ຮ່ວມໂດຍທ່ານ ວັນເລີນ ປຸຍໄມນີ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ມີປະທານ, ຮອງປະທານ, ຄະນະກຳມະການປົກຄອງເມືອງ, ຄະນະປະຈຳ, ກຳມະການພັກເມືອງ, ບັນດາຫົວໜ້າຫ້ອງການ, ບໍລິສັດລັດວິສາຫະກິດ, ເລຂາພັກບ້ານ 62 ບ້ານ ທົ່ວເມືອງເຂົ້າຮ່ວມ. ໃນກອງປະຊຸມ, ທ່ານ ແສງແກ້ວ ໄຊມະນີ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ ໄດ້ຂຶ້ນຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດວຽກງານຮອບດ້ານປະຈຳປີ 2025 ແລະ ທິດທາງແຜນການ 2026 ວ່າ ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ເອົາໃຈໃສ່ປະຕິບັດຕາມແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບຂອງພັກ, ປະຕິບັດຕາມສີ່ໜ້າທີ່ໃຫຍ່, 26 ແຜນງານຂອງກະຊວງປ້ອງກັນປະເທດ, ຈັດຕັ້ງປະຕິບັດຄາດໝາຍສີ່ແຜນງານໃຫຍ່ ແລະ 41 ໂຄງການຂອງກະຊວງປ້ອງກັນຄວາມສະຫງົບ ວາງອອກຢ່າງເຂັ້ມງວດ, ຕິດພັນກັບການຈັດຕັ້ງປະຕິບັດແກ້ໄຂບັນຫາສີ່ເຖື່ອນ, ເກົ້າຫົວຂໍ້ວິທະຍາສາດຂອງແຂວງ. ວຽກງານປ້ອງກັນຊາດ ປະເມີນຄອບຄົວປ້ອງກັນຊາດເຂັ້ມແຂງທັງໝົດ 1,305 ຄອບຄົວ, ສາມາດຮັບຮອງໄດ້ 1,178 ຄອບຄົວ ແລະ ຍັງບໍ່ຜ່ານມາດຖານເງື່ອນໄຂ 127 ຄອບຄົວ. ທົ່ວເມືອງສ້າງບ້ານປ້ອງກັນຊາດເຂັ້ມແຂງສຳເລັດ 62 ບ້ານ, ມີຄອບຄົວທັງໝົດ 13,700 ກວ່າຄອບຄົວ, ເທົ່າກັບ 99 ກວ່າສ່ວນຮ້ອຍ ຂອງຈຳນວນຄອບຄົວທັງໝົດ. ແກ້ໄຂບັນຫາຢາເສບຕິດ ຮ່ວມກັບ ປກສ ກຸ່ມໄດ້ 29 ຄັ້ງ. ວຽກງານປ້ອງກັນຄວາມສະຫງົບ ສ້າງຫ້ອງການ ປກສ ເຂດໄດ້ໜຶ່ງຫຼັງ, ມູນຄ່າ 200 ລ້ານກີບ, ສ້າງຄອບຄົວ ແລະ ບ້ານປ້ອງກັນຄວາມສະຫງົບດີສຳເລັດ 62 ບ້ານ, ກວມ 100 ສ່ວນຮ້ອຍຂອງບ້ານທັງໝົດ. ຄະດີເກີດຂຶ້ນທັງໝົດ 202 ລາຍ, ກັກຕົວ 326 ຄົນ, ຍິງ 33 ຄົນ. ໃນນັ້ນຄະດີຢາເສບຕິດເກີດຂຶ້ນມີ 119 ລາຍ, ກັກຕົວໄດ້ 225 ຄົນ, ຍິງ 24 ຄົນ. ຍຶດຂອງກາງຄໍລາເຈນ 124 ຊອງ, ຢາບ້າໄດ້ 3,900 ກວ່າເມັດ, ກັນຊາແຫ້ງສາມເປົາໜັກ 40 ກິໂລ, ເຮໂຣອິນສີ່ຫຼອດນ້ອຍ, ຢາໄອສ໌ໜຶ່ງຫຼອດ, ໃບກະທ່ອມ 19 ກວ່າກິໂລ, ໃບກະທ່ອມ 30 ຊຸດ, ຢາສູບໄຟຟ້າ 80 ອັນ. ຄະດີອຸບັດຕິເຫດເກີດຂຶ້ນທັງໝົດ 72 ເລື່ອງ, ພາຫະນະເປ່ເພທັງໝົດ 124 ຄັນ, ແກ້ໄຂສຳເລັດ 60 ເລື່ອງ. ວຽກງານພັດທະນາເສດຖະກິດ, ເສດຖະກິດຂອງເມືອງສືບຕໍ່ຂະຫຍາຍຕົວສະເລ່ຍຢູ່ລະດັບ 4.16 ສ່ວນຮ້ອຍຕໍ່ປີ. ລາຍຮັບທຽບຖານ LGDP ສາມາດບັນລຸປະມານ 2,400 ກວ່າຕື້ກີບ, ສະເລ່ຍຕໍ່ຫົວຄົນ 30 ລ້ານກວ່າກີບຕໍ່ຄົນຕໍ່ປີ, ເທົ່າກັບ 1,428 ໂດລາຕໍ່ຄົນ. ວຽກງານການເງິນ ເກັບລາຍຮັບເຂົ້າງົບປະມານໄດ້ 62 ຕື້ 670 ລ້ານກວ່າກີບ, ລື່ນແຜນປີ 8.92 ສ່ວນຮ້ອຍກີບ, ຮັບຈາກແຂວງດຸ່ນດ່ຽງ 41 ຕື້ 961 ລ້ານກວ່າກີບ, ເທົ່າກັບ 100 ສ່ວນຮ້ອຍ, ຮັບຈາກພາຍໃນເມືອງປະຕິບັດໄດ້ 20 ຕື້ 709 ລ້ານກວ່າກີບ, ລື່ນແຜນປີ 32.96 ສ່ວນຮ້ອຍ. ການລົງທຶນຂອງລັດໃນປີ 2025 ໄດ້ຮັບອະນຸມັດການຊຳລະງົບປະມານໄດ້ 10 ໂຄງການ ທີ່ເມືອງຄຸ້ມຄອງ ມີທຶນໃນແຜນປີມູນຄ່າ 1 ຕື້ 954 ກວ່າລ້ານກີບ. ວຽກງານກະສິກຳ ແລະ ສິ່ງແວດລ້ອມ, ວຽກງານປູກຝັງ, ການຜະລິດເຂົ້ານາແຊງປະຕິບັດໄດ້ 65 ກວ່າເຮັກຕາ, ສະມັດຕະພາບ 4.2 ໂຕນຕໍ່ເຮັກຕາ, ຜົນຜະລິດ 273 ໂຕນ. ປູກເຂົ້ານາປີປະຕິບັດໄດ້ 6,600 ກວ່າເຮັກຕາ, ສະມັດຕະພາບ 4.3 ໂຕນຕໍ່ເຮັກຕາ, ຜົນຜະລິດ 28,400 ກວ່າໂຕນ. ເຂົ້າໄຮ່ໝູນວຽນ 236 ເຮັກຕາ, ສະມັດຕະພາບ 2.5 ໂຕນຕໍ່ເຮັກຕາ, ຜົນຜະລິດ 590 ໂຕນ, ຜົນຜະລິດລວມ 29,200 ກວ່າໂຕນ, ສະເລ່ຍເຂົ້າກິນ 372 ກິໂລຕໍ່ຄົນຕໍ່ປີ. ການປູກພືດລະດູແລ້ງ 3,800 ກວ່າເຮັກຕາ, ສະມັດຕະພາບສະເລ່ຍ 7.19 ກວ່າໂຕນ, ຜົນຜະລິດ 27,900 ກວ່າໂຕນ. ປູກພືດລະດູຝົນປະຕິບັດໄດ້ 6,900 ກວ່າເຮັກຕາ, ສະມັດຕະພາບສະເລ່ຍ 8 ໂຕນຕໍ່ເຮັກຕາ, ຜົນຜະລິດ 59,100 ກວ່າໂຕນ. ຊຸກຍູ້ສົ່ງເສີມການປູກຜັກໃນເຮືອນຮົ່ມມີ 171 ຫຼັງ, ສ້າງເຮືອນຮົ່ມໃໝ່ຢູ່ບ້ານທົ່ງແສນຈຳນວນ 60 ຫຼັງ. ບ້ານປຸງປ່າຕາວ ຈຳນວນ 36 ຫຼັງ, ບ້ານວັງຜາ ຈຳນວນ 10 ຫຼັງ, ຜົນຜະລິດ 70,000 ກວ່າໂຕນ, ສ້າງລາຍຮັບໃຫ້ກຸ່ມປູກຜັກ 141 ລ້ານກວ່າກີບຕໍ່ປີ. ໄດ້ສ້າງຕັ້ງກຸ່ມປູກຜັກອິນຊີ 15 ຄອບຄົວ, ກຸ່ມປູກຜັກສະອາດ 26 ຄອບຄົວ, ຜົນຜະລິດ 76 ກວ່າໂຕນ, ເປັນເງິນ 768 ລ້ານກີບ. ຈາກນັ້ນ ຜູ້ເຂົ້າຮ່ວມກອງປະຊຸມແຕ່ລະຂະແໜງການໄດ້ຂຶ້ນປະກອບຄຳຄິດເຫັນໃສ່ຮ່າງບົດສະຫຼຸບຢ່າງກົງໄປກົງມາ. ພ້ອມນັ້ນ ທ່ານ ໂທມາ ບຸນສູງ ຢາຈົງຫວ່າງ ຮອງຫົວໜ້າຄະນະຈັດຕັ້ງເມືອງ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະກຳມະການປົກຄອງເມືອງຄຳເກີດ ສະບັບເລກທີ 0443454753/ຄປມ ລົງວັນທີ 3 ກຸມພາ 2026 ວ່າດ້ວຍການແຕ່ງຕັ້ງພະນັກງານລັດຖະກອນພາຍໃນເມືອງ. ປະທານຄະນະກຳມະການປົກຄອງເມືອງຕົກລົງເຫັນດີແຕ່ງຕັ້ງພະນັກງານລັດຖະກອນພາຍໃນເມືອງຄຳເກີດ, ເຊິ່ງມີລາຍລະອຽດດັ່ງນີ້: ໜຶ່ງ ເຫັນດີແຕ່ງຕັ້ງທ່ານ ຄຳສະຫວ່າງ ວັນມະນີ ກຳມະການພັກເມືອງ ເປັນຫົວໜ້າຫ້ອງການການເງິນເມືອງຄຳເກີດ. ສອງ ເຫັນດີແຕ່ງຕັ້ງທ່ານ ໂທມາ ບຸນສູງ ຢາຈົງຫວ່າງ ຮອງຫົວໜ້າຄະນະຈັດຕັ້ງເມືອງ ເປັນປະທານສະຫະພັນກຳມະບານເມືອງຄຳເກີດ. ສາມ ເຫັນດີແຕ່ງຕັ້ງທ່ານ ສົມໃຈ ສີທະວົງ ຫົວໜ້າໜ່ວຍງານປົກຄອງແຮງງານຫ້ອງການກຳມະບານເມືອງ ຂຶ້ນເປັນຮອງປະທານສະຫະພັນກຳມະບານເມືອງຄຳເກີດ. ສີ່ ເຫັນດີແຕ່ງຕັ້ງທ່ານ ຄຳອຽວ ແກ້ວສຸວັນ ຮອງຫົວໜ້າຫ້ອງການເຕັກໂນໂລຊີ ແລະ ການສື່ສານເມືອງ ເປັນຮັກສາການຫົວໜ້າຫ້ອງການເຕັກໂນໂລຊີ ແລະ ການສື່ສານເມືອງຄຳເກີດ. ຫ້າ ເຫັນດີແຕ່ງຕັ້ງທ່ານນາງ ໝີ ສີບົວພັນ ຫົວໜ້າໜ່ວຍງານເຕັກໂນໂລຊີ ແລະ ນະວັດຕະກຳ ຂຶ້ນເປັນຮອງຫົວໜ້າຫ້ອງການເຕັກໂນໂລຊີ ແລະ ການສຶກສາເມືອງຄຳເກີດ. ຫົກ ເຫັນດີແຕ່ງຕັ້ງທ່ານ ເມກສຸວັນ ຈັນທະປະດິດ ເປັນຮອງຫົວໜ້າຫ້ອງການເຕັກໂນໂລຊີ ແລະ ການສື່ສານເມືອງຄຳເກີດ. ເຈັດ ເຫັນດີແຕ່ງຕັ້ງທ່ານ ສະຫວັດດີ ອິນທິລາດ ຫົວໜ້າໜ່ວຍງານບໍລິຫານຫ້ອງວ່າການເມືອງ ເປັນຮອງປະທານແນວລາວສ້າງຊາດເມືອງຄຳເກີດ. ແປດ ເຫັນດີແຕ່ງຕັ້ງທ່ານ ຄຳໄຊ ໄຊເຢຍລໍວື ຫົວໜ້າໜ່ວຍງານຊົນເຜົ່າ, ສາສະໜາ ແລະ ອົງການຈັດຕັ້ງສັງຄົມຫ້ອງການແນວລາວສ້າງຊາດ ຂຶ້ນເປັນຮອງປະທານແນວລາວສ້າງຊາດເມືອງຄຳເກີດ. ເກົ້າ ເຫັນດີແຕ່ງຕັ້ງທ່ານນາງ ບົວອ່ອນ ຂຸນຈັນທະ ເປັນຮອງຫົວໜ້າຫ້ອງການວັດທະນະທຳ ແລະ ການທ່ອງທ່ຽວເມືອງຄຳເກີດ. 10 ເຫັນດີແຕ່ງຕັ້ງທ່ານ ຕຸ້ຍ ອິນແກ້ວມະນີ ຫົວໜ້າໜ່ວຍງານແຮງງານ ຫ້ອງການແຮງງານ ແລະ ສະຫວັດດີການສັງຄົມ ຂຶ້ນເປັນຮອງຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງຄຳເກີດ. 11 ເຫັນດີແຕ່ງຕັ້ງທ່ານ ອ່ອນຕາ ສຸວັນນະວົງ ຫົວໜ້າໜ່ວຍງານພັດທະນາການຈັດຕັ້ງພັກລັດ ຄະນະຈັດຕັ້ງເມືອງ ຂຶ້ນເປັນຮອງຄະນະຈັດຕັ້ງເມືອງຄຳເກີດ. 12 ເຫັນດີແຕ່ງຕັ້ງທ່ານ ໄຊພອນ ສີສຸກກັນ ຫົວໜ້າໜ່ວຍງານບໍລິຫານໂຮງຮຽນ ມສ ທົ່ງແສນ ຂຶ້ນເປັນຮອງອຳນວຍການໂຮງຮຽນ ມສ ທົ່ງແສນ. ໃນຕອນທ້າຍຂອງປະຊຸມຍັງໄດ້ຮັບຟັງການໂອ້ລົມຈາກຂັ້ນເທິງຕື່ມອີກ.